ຖືວ່າມື້ນີ້ມາພໍ້ກັນຄືເກົ່າເນາະ. ເຮົາຊິໄປເບິ່ງອັນນ່າ ພາບລວມຂອງອັນນ່າ ມິກເຊີເອັກແອມື້ນີ້ເນາະ ວ່າມັນຊິມີຫຍັງແດ່ເນາະ ໄປສຶກສາເບິ່ງນຳກັນ. ແຕ່ວ່າທັງຄືຕົວຂ້າພະເຈົ້າເນາະ ຈະພະຍາຍາມສື່ສານທີ່ເຄື່ອງມືທີ່ຢູ່ໃນອັນນ່າ ມິກເຊີນັ້ນເນາະ ມິກເຊີເອັກແອໃຫ້ໄດ້ຫຼາຍທີ່ສຸດເນາະ. ແຕ່ວ່າບໍ່ຮູ້ວ່າຜູ້ຂ້າຊິເຮັດໄດ້ສ່ຳໃດເນາະ ແຕ່ວ່າຄວາມຈິງໃນໃຈກໍຄືຢາກໃຫ້ທຸກຄົນໄດ້ອັນນ່າ ຮຽນຮູ້ນຳກັນຫັ້ນແຫຼະເນາະ. ຖ້າເຮົາຮູ້ເນາະ ເວລາເຮົາໄປນຳໃຊ້ ມັນກໍຈະເກີດປະໂຫຍດເນາະ. ຈັ່ງຊັ້ນແຫຼະ ເຮົາພາກັນໄປເບິ່ງນຳກັນເນາະ ໄປສຶກສານຳກັນ. ເຮົາມາເຂົ້າໂໝດມິກເຊີ ແລ້ວກໍຄອນເນັກເນາະ. ເຮົາມາເບິ່ງໜ້າມິກເຊີມື້ນີ້ເນາະ ມີຫຍັງແດ່ເນາະ. ອັນນີ້ຄືໜ້າມິກ ໜ້າລວມມິກນີ້ເນາະ. ຊ່ອງນີ້ແມ່ນເກນເນາະ ຢູ່ເທິງໆນີ້ ເກນເນາະ ມັນເມົາແດັກໃສ່ ແລ້ວກະມີຕຳແໜ່ງເປີດໄຟແຟນທອມ ມີປຸ່ມກາເຟດເນາະ ແລ້ວກະມີຫ້ອງຫຍັງຕ່າງໆນຳ ນີ້ແມ່ນມີຄວາມສຳພັນກັນໝົດເນາະ ແມ່ນໝົດນີ້ ໜຶ່ງ ສອງ ສາມ ສີ່ ຫ້າ ບັກຫຼາຍໆຫ້ອງແລ້ວນີ້ເນາະ. ແລ້ວກະອີຄິວ ຄອມເພຣສເຊີ ອັນນີ້ປຸ່ມສັນຍະລັກສະແດງເຖິງອັນນ່າ ສັນຍານທີ່ມັນບາລັນກັນເນາະ. ໄປເບິ່ງໃນບ່ອນສະແດງຊ່ອງມັນເລີຍເນາະ ໄປເບິ່ງໃນຊ່ອງນີ້ເນາະ ມັນຊິມີຫຍັງແດ່ເນາະ ໃນຊ່ອງສະແດງໂຕທີໜຶ່ງກັບໂຕທີສອງເນາະ. ອັນນີ້ແມ່ນລິ້ງສອງເບື້ອງເນາະ ລິ້ງສອງເບື້ອງຢູ່. ແລ້ວກະຄັນເຮົາຢາກປິດລິ້ງນີ້ອອກເນາະ ປິດລິ້ງນີ້ອອກກໍຄືກົດນີ້ເນາະ ມັນຈະບໍ່ລິ້ງກັນນີ້ເນາະ. ເວລາເຮົາກົດລິ້ງປຶບເນາະ ສັນຍານໂຕນີ້ມັນຊິລາຍອອກໄປທາງໃຜທາງມັນເນາະ ທາງຊ້າຍທາງຂວາ ມັນຈະເປັນອັດຕະໂນມັດມັນເນາະ. ຫຼືເຮົາຈະມາປັບແກ້ຄືນກໍໄດ້ ບໍ່ເປັນຫຍັງ. ແລ້ວກະນັ້ນຈະມີອັນນ່າ ໄຟແຟນທອມເນາະ ຄັນເຮົາ ມີໄຟແຟນທອມ ແລ້ວກໍລອງມາເປີດໄຟແຟນທອມລອງເບິ່ງເນາະ ສອງ ສາມ ໂຕນີ້ຊ່ອງເຮົາເປີດເພງຢູ່ເນາະ. ອັນນີ້ຕຸ່ມກາເຟດເນາະ ຖ້າເຮົາໃສ່ໄມ ໃສ່ໄມທີ່ມີໄຟແຟນທອມມາລ້ຽງ ເຮົາຕ້ອງເປີດເອົາເນາະ. ເປີດໄຟແຟນທອມ ຕົວໄຟ 48 ໂວນຈະໄປລ້ຽງໄມເນາະ ລ້ຽງໄມ. ຍົກຕົວຢ່າງເປັນໄມຄິກ ໄມກະເດື່ອງ ໄມໄຮແຮັດເນາະ ຫຼືວ່າໄມໂຕທີ່ນີ້ແຫຼະເນາະ ມັນມີໄຟ 48 ໂວນໄປລ້ຽງເນາະ ເຮົາກໍເປີດເອົາ. ໂຕໃດເຮົາບໍ່ໄດ້ໃຊ້ເຮົາກໍປິດໄວ້ເນາະ ນີ້ເນາະ. ອັນນີ້ແມ່ນເກນເນາະ ລົດເພີ່ມເກນເນາະ ໂຕນີ້ເນາະ ລົດເພີ່ມຄວາມດັງ. ມາເບິ່ງເກດເນາະ ເກດນີ້ເຮົາເຂົ້າໄປເບິ່ງຕົງຊ່ອງເຮົາເປີດເພງເນາະ ເບິ່ງເລີຍວ່າມັນຊິເປັນແບບໃດເນາະ. ເວລາເຮົາໃຊ້ເຮົາຈະເປີດເອົາເນາະ ເປັນສະເໝືອນແບບປະຕູງ່າຍໆຊະເນາະ ເປີດຮັບສຽງຂຶ້ນມາ ເຂົ້າມາເນາະ ເຊິ່ງເຮົາຊິກຳນົດ ແລ້ວແຕ່ເຮົາຊິກຳນົດເນາະ. ສົມມຸດວ່າເຮົາກຳນົດສ່ຳນີ້ ເວລາສຽງອັນນ່າ ມັນມາຕ່ຳກວ່າເນາະ ສັນຍານມັນຈະບໍ່ເຂົ້າເນາະ. ນີ້ເຮົາມາເບິ່ງກ່ອນເນາະ. ນີ້ເນາະ ເປີດມັນເຫັນຄວາມແຕກຕ່າງເນາະ. ຖ້າສັນຍານມັນມາໜ້ອຍເນາະ ສັນຍານຕົວນີ້ມັນມາໜ້ອຍກວ່າ ມັນຈະບໍ່ດັງເລີຍເນາະ ມັນປິດໄວ້. ອັນນີ້ດີ ມີຜົນດີສຳລັບເຮົາໃຊ້ຈະພວກໄມຫຍັງເນາະ ເລັກໆນ້ອຍໆເນາະ ເຮົາໃຊ້ຫຼາຍກະບໍ່ມ່ວນເນາະ ວ່າໃຊ້ໄມ ໃຊ້ສັນຍານຈະພວກກອງບໍຫຍັງນີ້ເນາະ ເຮົາຊ່ວຍໄດ້ຢູ່ເນາະ ຕົວນີ້ເນາະ. ປະເພດວ່າໃສ່ກອງເນາະ ຍົກຕົວຢ່າງວ່າເຮົາເລັ່ງສັນຍານມັນຂຶ້ນມາອີກກ່ອນນີ້ເນາະ ມັນຊິຜ່ານບໍ່ເນາະ ບໍ່ຜ່ານເນາະ. ຍົກຕົວຢ່າງວ່າເຮົາເປີດໄວ້ສ່ຳນີ້ ແລ້ວເຮົາດຶງຕົວນີ້ລົງມາເນາະ ດຶງປະຕູນີ້ລົງມາ ນີ້ເຫັນຄວາມແຕກຕ່າງມັນເນາະ. ຖ້າເຮົາບໍ່ໃຊ້ກໍປິດໄປເນາະ. ຕົວນີ້ນີ້ແນະນຳໃຊ້ກັບຈະພວກໄມເນາະ ໄມກອງ ໄມຫຍັງເນາະ ນີ້ເນາະ ຕົວນີ້ເປັນເກດເນາະ. ແລ້ວກໍຫຍັບມາເປັນ EQ ເນາະ EQ ເຂົ້າໄປຊ່ອງ EQ ເນາະ. ອັນນີ້ມັນ ເຮົາຈະກຳນົດຄວາມຖີ່ໃຫ້ຊ່ອງນີ້ເນາະ ຂອງ EQ ນີ້ ທີ່ເຮົາປັບຢູ່ນີ້ເນາະ ໃນຊ່ອງນີ້ເນາະ ໃຫ້ເຮົາຟັງເບິ່ງກ່ອນ. ຄັນເຮົາບໍ່ໃຊ້ກໍປັດເລີຍເນາະ. ອັນນີ້ນີ້ແມ່ນອັນນ່າ ຖ້າເຮົາເຂົ້າໄປຊ່ອງ EQ ມັນຈະເປັນຕົວນີ້ເນາະ ນີ້ເດ້ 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 ເຂົາຈະເອີ້ນວ່າ low cut. ຖ້າມານີ້ເຮົາກໍຈະເຫັນຢູ່ໃນຮູບແບບຂອງຕົວນີ້ເນາະ ສະເພາະແຕ່ low cut ເນາະ ເຮົາຈະເອົາ cut ເອົາຄວາມຖີ່ທີ່ເທົ່າໃດເນາະ ເນາະ. ຄວາມຖີ່ 40 ຫຼື 35 ອີ່ຫຍັງກໍແລ້ວແຕ່ເນາະ ແລ້ວແຕ່ຄວາມເໝາະສົມເຮົາຊິໃຊ້ເນາະ. ອັນນີ້ແມ່ນໃຊ້ ຄັນເຮົາໃຊ້ເຮົາກໍເປີດເອົາເນາະ ເນາະ ເປີດເອົາ. ຈາກຫັ້ນແມ່ນໜ້າ compressor ຖ້າເປີດລອງເບິ່ງ ອັນນີ້ມັນເປັນພາບລວມເນາະ ແບບປັບງ່າຍໆນີ້ເນາະ. ເອົາຍາວເລີຍພີ່ນ້ອງເນາະ ເນາະ. ແລ້ວເນາະ ເປັນປະມານນີ້ເນາະ. ຖ້າລາຍລະອຽດອີກໜ້ອຍໜຶ່ງ ເຮົາຈັ່ງເຂົ້າໄປໜ້າ compressor ຕົວນີ້ເນາະ ຈັ່ງມາເບິ່ງວິທີປັບມັນ ເຮົາຊິປັບໄດ້ແດ່ ແລ້ວກໍໜ້າ EQ ຕົວນີ້ເນາະ ນີ້ເນາະ. ອັນນີ້ເຮົາຍັງຢູ່ channel ເນາະ ຕົວນີ້ມັນຊິເປັນຕົວລວມເລີຍເນາະ ໃນຊ່ອງນີ້ເນາະ. ແລ້ວບັດນີ້ເວລາເຮົາລິ້ງຕົວນີ້ໄວ້ ສັນຍານຕົວນີ້ມັນຈະເປີດມາທາງຊ້າຍເນາະ ແລ້ວກໍຊ່ອງທີສອງນີ້ມັນຈະເປີດໄປທາງຂວາເນາະ. ແຕ່ວ່າເຮົາສາມາດກຳນົດໄດ້ນີ້ເນາະ ເຮົາຢາກໃຫ້ມັນຢູ່ແບບໃດກໍໄດ້. ແຕ່ວ່າເວລາເຮົາລິ້ງປຶບ ມັນຊິເປັນຈັ່ງຊີ້ເນາະ ມັນຊິຍ້າຍໄປຢູ່ເບື້ອງໃຜເບື້ອງມັນເນາະ. ແລ້ວກໍມັນມີ ເຮົາຊິເຊັນໄປ monitor ເນາະ ສົມມຸດວ່ານີ້ໄປ monitor ໄປ monitor ໜຶ່ງ ສຽງຊ່ອງທີໜຶ່ງເນາະ ໄປ monitor ສອງເນາະ. ອັນນີ້ແມ່ນ monitor ລະບົບ monitor ເນາະ ອອກເສັ້ນເນາະ. ສ່ວນຊ່ອງອື່ນກໍມັນກໍຈະເປັນແບບດຽວກັນນີ້ແຫຼະເນາະ ເນາະ. ອັນນີ້ຍັງບໍ່ໄດ້ຕັ້ງຫຍັງໃຫ້ເນາະ ຄ່າ reset ຢູ່ເນາະ ນີ້ເນາະ ຈະເປັນຈັ່ງຊີ້ເນາະ. ທີນີ້ເຮົາມາເຂົ້າຊ່ອງໂຕ input ນີ້ເນາະ ມັນຊິມີຫຍັງແດ່ ກໍຄ້າຍໆຄືຊ່ອງໂຕນີ້ຄືກັນເນາະ ຈະມີໂຕນີ້ເປັນຕົວລວມທັງເບິດເນາະ ເຫັນເບິດ ເຫັນໜ້າຕ່າງເບິດ. ໂຕນີ້ຈະມີອັນນ່າ ອິນພຸດ ອັນນີ້ມັນຈະມີ 48 ໂວນຕົວນີ້ເນາະ ແລ້ວກໍມີນີ້ເນາະ ກັບເຟດເນາະ ລິງເນາະ ລິງ ບໍ່ລິງເນາະ ອັນນີ້ກໍເກນເນາະ ຈະຟັງນະ ເກນນີ້ເນາະ ເຮົາຊິເອົາສ່ຳໃດກໍເບິ່ງຕາມໄຟລ໌ວິດີໂອຂຶ້ນເນາະ ເນາະ ໃຫ້ແຕະສີສົ້ມໆຈັກໜ່ອຍເນາະ ຫຼືວ່າອີງຕາມເນາະ. ອັນນີ້ກໍເປັນອັນນ່າ ຈະໃຫ້ ຈະຄັດສ່ຳໃດນີ້ເນາະ ໂລຄັດນະ ເລືອກຄວາມຖີ່ເອົາເນາະ ກໍຄ້າຍໆຄືກັນກັບໜ້ານີ້ແຫຼະເນາະ ເນາະ ມັນຈະເນາະ. ມາໃຫ້ມາເບິ່ງໜ້າເກດເນາະ ເນຍ ໜ້າເກດ ການປະກອບສ້າງຂອງໜ້າເກດຈະເປັນແບບນີ້ເນາະ ທັງໝົດມີການທຳງານ ທັງໝົດມີການທຳງານສຳພັນກັນທັງໝົດເລີຍເນາະ. ນະ ຖ້າເຮົາຊິໃຊ້ກໍເປີດປຶບເນາະ ເລືອກ ສາມາດເລືອກໄດ້ເນາະ ຖ້າເຮົາໃສ່ຄລິກກໍເລືອກຕົວຟັງຊັນທີ່ເຂົາໃຫ້ມາເນາະ ໃນເຄື່ອງນະ ນະ ນະ ຫຼືຊິໃສ່ສະແນ ຕົວນີ້ເປັນຟັງຊັນທີ່ເຂົາເຈົ້າເຮັດມາແລ້ວນີ້ເນາະ ເນາະ ໂອຄອນນັ້ນນະ ນີ້ ໃສ່ແບບນີ້ກໍໄດ້ ຫຼືຈະມາປັບເອົາເອງກໍໄດ້ເນາະ ເວົ້າງ່າຍໆຄືປະຕູນ້ຳເນາະ ນີ້ເນາະ. ຂ້ອຍເປີດໄວ້ສ່ຳນີ້ ເວລາຄັນສຽງຂຶ້ນມາກາຍນີ້ຈັ່ງເຂົ້າໄດ້ເນາະ ນີ້ ນີ້ບໍ່ ນີ້ ເວລາສຽງຂຶ້ນມາກາຍຈັ່ງເຂົ້າເນາະ. ສ່ວນວິທີການໃຊ້ກໍແມ່ນວ່າຕ້ອງໄດ້ໃຊ້ຕົວຈິງຈັ່ງຮູ້ຈັກເນາະ ປັບຄວາມພໍດີຂອງອັນນ່າ ອຸປະກອນທີ່ເຮົາຈະໃຊ້ ເຮົາຈະໄປໃຊ້ກະເດື່ອງບໍ່ ຫຼືຊິໃຊ້ສະແນບໍ່ເນາະ ແມ່ນຕົວນີ້ເປັນຕົວຊ່ວຍເນາະ. ຄລິບນີ້ເອົາສ່ຳນີ້ກ່ອນເນາະ. ສຳລັບຄລິບນີ້ເນາະ ຫຼືວ່າຄລິບອື່ນໆເນາະ ທີ່ທ່ານບໍ່ເຂົ້າໃຈຄຳເວົ້າຂອງຂ້າພະເຈົ້າເນາະ ກະພະຍາຍາມສຶກສາ ເພາະວ່າຂ້າພະເຈົ້າກະທຳດີທີ່ສຸດແລ້ວເນາະ ເພາະວ່າຢາກສື່ສານອອກມາໃຫ້ຄວາມໃນໃຈ ຫຼືວ່າຄວາມປະສົບການທີ່ເຮົາເຄີຍໄດ້ໃຊ້ມັນມາເນາະ ໄດ້ສຶກສາມັນມາເລັກໆນ້ອຍໆເນາະ ກໍຢາກມາແບ່ງປັນໃຫ້ໝູ່ເພື່ອນທຸກຄົນເນາະ ສຶກສາຕໍ່ເນາະ ເຂົາເອີ້ນວ່າຕໍ່ຍອດເນາະ. ຖ້າຫາກວ່າທ່ານໃດເນາະ ຢາກປະກອບສ່ວນຄຳຄິດຄຳເຫັນເນາະ ກໍຢ່າລືມສະແດງຄຳຄິດຄຳເຫັນທາງກ້ອງຄລິບເຮົາ ແລະ ເຮົາຈະນຳມາຕອບເນາະ ແລ້ວກໍມາສຶກສາເພື່ອເປັນປະໂຫຍດໃຫ້ແກ່ທຸກໆຄົນເນາະ. ສຳລັບປັດຈຸບັນນີ້ ທ່າມກາງການລະບາດຂອງພະຍາດໂຄວິດ-19 ເນາະ ຂໍໃຫ້ທຸກໆທ່ານຮັກສາສຸຂະພາບ. ສະບາຍດີ.